ອ້າວ ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ກໍພໍດີທາງວາລາສັ່ງກະດານກັບອັນຝາແຖບ ເພິ່ນກໍມາສົ່ງເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ນີ້ ອໍ ຊິຫາໃຜມາເອົາລົງຊ່ອຍເດ້ບາດນີ້. ເອົາ ສະບາຍດີເດີທັງສອງ. ມາແຕ່ໃສນີ້? ມາຊື້ສັກໄຊ. ໂອ້ ລຸງ ວານແດ່ ເອົາອັນນີ້ ຝາແຖບລົງຊ່ອຍເພິ່ນແດ່. ໂດຍ. ໂດຍ ສະບາຍດີລຸງເດີ. ຈ້າ ສະບາຍດີ. ພາກັນມາແຕ່ຊື້ສັງກະສີເນາະ. ໂດຍ. ເອົາເງິນໃຫ້ເພິ່ນວານນີ້ ພີ່ນ້ອງເອີຍ. ອັນນັ້ນເດີ ມາລົງຊ່ອຍແດ່. ອັນນີ້ກະພາໂຮງຮຽນມາແຫຼະ ພີ່ນ້ອງເອີຍ. ມີກະດານພ້ອມມື້ນີ້. ໂດຍ ໂດຍ. ເອີ ເດ້ກະດານ. ສະບາຍດີເບິດທຸກຄົນ ສະບາຍດີ. ສະບາຍດີ. ດີໃຈບໍ່ ເຫັນກະດານມາແລ້ວ? ມານັກຮຽນມາ. ດີໃຈຫຼາຍ ດີໃຈຫຼາຍ. ສະບາຍດີ ສະບາຍດີ. ດີໃຈມາກໆ. ເອີ ນ້ອງພອນ ກະດານມາແລ້ວໄດ໋ບາດນີ້ ກະດານມາເບິ່ງ ຝາແຖບມາເລີຍ. ສະບາຍດີ ນ້ອງມູນລີ. ສະບາຍດີ. ໂອ້ ຊິເປັນເບິດແລ້ວເນາະບາດນີ້. ໂດຍ ຊິເກັ່ງແລ້ວບາດນີ້. ພີ່ນ້ອງເອີຍ ມັນມີມອດແຫຼະເນາະ ມອດກິນອັນນີ້ນະ ຝາໄມ້ແຖບນີ້ພີ່ນ້ອງ. ຫຼາຍຄົນເຂົາກໍລຽກ ຂໍອະນຸຍາດນຳພີ່ນ້ອງເນາະ ບາງຄົນເຂົາກໍຮ້ອງວ່າຝາໄມ້ເຮ້ຍເນາະ ມັນເປັນໄມ້ເຮ້ຍ ໄມ້ຟາງອີ່ຫຍັງຫັ້ນນະພີ່ນ້ອງເອີຍ. ບາງຄົນກໍລຽກຝາແຖບເນາະ. ໄມ້ຊະນິດນີ້ສ່ວນຫຼາຍມັນຊິຢູ່ພູເຂົາພີ່ນ້ອງເອີຍ ເພິ່ນກໍຊິປູກໃນພູເຂົາ ແລ້ວກໍມາເຮັດຝາໄມ້ແຖບໄປຊີ້ນີ້ ຝາໄມ້ເຮ້ຍໄປຊີ້. ໂອ້ ນ້ອງລິນດາກໍຊ່ອຍພີ່ນ້ອງເອີຍ. ອັນນີ້ກໍຊິມາອ້ອມໂຮງຮຽນພີ່ນ້ອງເອີຍ. ສະເພາະອັນນີ້ຫາ ມຸງລ້ານໜຶ່ງ ລ້ານກວ່າພີ່ນ້ອງເອີຍເນາະ. ເຮົາກໍຊິຈ່າຍຄ່າລົດເພິ່ນ ເພິ່ນກໍຈະເອົາຄ່າລົດໂດຍສານນີ້ແຫຼະ ໜ້າຈະແພງພີ່ນ້ອງ ເປັນແສນປາຍພຸ້ນແຫຼະ ຄ່າລົດເພິ່ນນີ້ ແສນປາຍ 200,000 ພຸ້ນແຫຼະພີ່ນ້ອງເອີຍ. ວ່າມາຈາກສະຫວັນພຸ້ນ ມັນໄກເນາະ. ທັງສອງເລີຍ ຊ່ອຍເຮັດໂຮງຮຽນ ຫາໄມ້ມາເຮັດເລີຍ ເຮົາຊິຮື້ໂຕນີ້ອອກ ເພາະວ່າຕອນແລງຫັ້ນຄູຊິມາເດ້. ແສນເນາະພີ່ນ້ອງເນາະ ເພາະວ່າຄ່າລົດເພິ່ນນີ້ ມັນມາເດີນທາງໄກເປັນເກືອບ 100 ກິໂລເນາະ ມາຮອດພີ້ເນາະ. 100 ປາຍ 100 ປາຍບໍ່? 100 ປາຍເດ້ 100 ປາຍກິໂລໄປກັບເນາະ. ບໍ່ ມັນລວມກັນມັນຕົກເກືອບ 300 ເກືອບ 300 ເອີ ເກືອບ 300 ກິໂລ ໄປກັບ. ປາ ມັນໄກ ອັນນີ້ນີ້ມັນກະ ມັນສົມຄວນແຫຼະພີ່ນ້ອງ ເພາະວ່າມັນເປັນອັນນ່າ ແຜ່ນກະດານຢ່າງດີເລີຍນີ້ 1,200,000 ແລະ ຕົວນັ້ນ 800,000 ເນາະ 800,000 ກັບພໍດີສອງອັນກັບຝາແຖບນີ້ ພໍດີ 2,000,000 ມາບວກໃສ່ອີກຄ່າລົດ 200,000 ກໍພໍດີເປັນ 2,200,000 ພີ່ນ້ອງເອີຍເນາະ. ເອົາ ໂອເຄ ວາລາຊິຈ່າຍໃຫ້ເພິ່ນເລີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ກໍພໍດີທາງວາລາສັ່ງກະດານກັບອັນຝາແຖບ ເພິ່ນກໍມາສົ່ງເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ນີ້ ອໍ ຊິຫາໃຜມາເອົາລົງຊ່ອຍເດ້ບາດນີ້. ໂອ້ ຊິມີຄົນມາຈັບຊ່ອຍບໍ່? ມາ ມາ ມາເອົາອັນນີ້ລົງຊ່ອຍແດ່. ເອົາ ສະບາຍດີເດີທັງສອງ. ມາແຕ່ໃສນີ້? ມາຊື້ສັກໄຊ. ໂອ້ ລຸງ ວານແດ່ ເອົາອັນນີ້ ຝາແຖບລົງຊ່ອຍເພິ່ນແດ່. ໂດຍ. ໂດຍ ສະບາຍດີລຸງເດີ. ຈ້າ ສະບາຍດີ. ພາກັນມາແຕ່ຊື້ສັງກະສີເນາະ. ໂດຍ. ເອົາເງິນໃຫ້ເພິ່ນວານນີ້ພີ່ນ້ອງເອີຍ. ອັນນັ້ນເດີ ມາລົງຊ່ອຍແດ່. ອັນນີ້ກະພາໂຮງຮຽນມາແຫຼະພີ່ນ້ອງເອີຍ. ມີກະດານພ້ອມມື້ນີ້. ໂດຍ ໂດຍ. ເອີ ເດ້ກະດານ. ສະບາຍດີເບິດທຸກຄົນ ສະບາຍດີ. ສະບາຍ ດີໃຈບໍ່ ເຮັດກະດານມາແລ້ວ? ມານັກຮຽນມາ. ດີໃຈຫຼາຍ ດີໃຈຫຼາຍ. ສະບາຍດີ ສະບາຍດີ. ດີໃຈມາກໆ. ນ້ອງພອນ ກະດານມາແລ້ວໄດ໋ ບາດນີ້ກະດານມາເບິ່ງ ພາແຖບມາເລີຍ. ສະບາຍດີນ້ອງມູນລີ. ໂອ້ ຊິເປັນເບິດແລ້ວເນາະບາດນີ້ ຊິເກັ່ງແລ້ວບາດນີ້. ເປັນເບິດ. ອ່ະ ເອົາລົງມັນເອົາໄວ້ນີ້ແຫຼະ ກໍຊ່ອຍກັນເຮັດນີ້ເດີ ບັດນີ້ເດີ. ເຮົາຊິໄດ້ຈ່າຍຄ່າລົດໂດຍສານເພິ່ນ ແລ້ວກະຄ່າກະດານພີ່ນ້ອງ ຄ່າຝາແຖບອີກເນາະພີ່ນ້ອງເນາະ. ກໍຊິໃຊ້ເງິນທາງເອື້ອຍນັ້ນແຫຼະພີ່ນ້ອງເອີຍ ເອື້ອຍທີ່ວ່າເພິ່ນເຮັດໂຄງການນີ້ຂຶ້ນມາຫັ້ນແຫຼະພີ່ນ້ອງເນາະ. ພີ່ນ້ອງເອີຍ ຝາແຖບມາແລ້ວ ຝາໂຮງຮຽນ. ນັກຮຽນມານີ້ເປັນແລ້ວ. ນັກຮຽນຕຽມໂຕເດີ ນັກຮຽນເດີ. ຕຽມຕົວຮຽນໜັງສືໃຫ້ເຕັມທີ່ເລີຍບາດນີ້. ແຊ່ນ້ຳກ່ອນ. 10 ແຜ່ນແລ້ວນີ້ ເອົານ້ຳຫົດໃສ່ບໍ່ໄດ້ບໍ່? ຫາຕັກນ້ຳມາຫົດໃສ່ເນາະ. ພີ່ນ້ອງເອີຍ ມັນມີມອດແຫຼະເນາະ ມອດກິນອັນນີ້ນະ ຝາໄມ້ແຖບນີ້ພີ່ນ້ອງ. ຫຼາຍຄົນເຂົາກໍລຽກ ຂໍອະນຸຍາດນຳພີ່ນ້ອງເນາະ ບາງຄົນເຂົາກໍຮ້ອງວ່າຝາໄມ້ເຮ້ຍເນາະ ມັນເປັນໄມ້ເຮ້ຍ ໄມ້ຟາງອີ່ຫຍັງຫັ້ນນະພີ່ນ້ອງເອີຍ. ບາງຄົນກໍລຽກຝາແຖບເນາະ. ໄມ້ຊະນິດນີ້ສ່ວນຫຼາຍມັນຊິຢູ່ພູເຂົາພີ່ນ້ອງເອີຍ ເພິ່ນກໍຊິປູກໃນພູເຂົາ ແລ້ວກໍມາເຮັດຝາໄມ້ແຖບໄປຊີ້ນີ້ ຝາໄມ້ເຮ້ຍໄປຊີ້. ໂອ້ ນ້ອງລິນດາກໍຊ່ອຍພີ່ນ້ອງເອີຍ. ອັນນີ້ກໍຊິມາອ້ອມໂຮງຮຽນພີ່ນ້ອງເອີຍ. ສະເພາະອັນນີ້ຫາ ມຸງລ້ານໜຶ່ງ ລ້ານກວ່າພີ່ນ້ອງເອີຍເນາະ. ເຮົາກໍຊິຈ່າຍຄ່າລົດເພິ່ນ ເພິ່ນກໍຈະເອົາຄ່າລົດໂດຍສານນີ້ແຫຼະ ໜ້າຈະແພງພີ່ນ້ອງ ເປັນແສນປາຍພຸ້ນແຫຼະ ຄ່າລົດເພິ່ນນີ້ ແສນປາຍ 200,000 ພຸ້ນແຫຼະພີ່ນ້ອງເອີຍ. ວ່າມາຈາກສະຫວັນພຸ້ນ ມັນໄກເນາະ. ມື້ນີ້ຊ່ອຍເຮັດໂຮງຮຽນແດ່ເດີ ທັງສອງເລີຍ ຊ່ອຍເຮັດໂຮງຮຽນ ຫາໄມ້ມາເຮັດເລີຍ ເຮົາຊິຮື້ໂຕນີ້ອອກ ເພາະວ່າຕອນແລງຫັ້ນຄູຊິມາເດ້. ຮະ? ປະມານໝ່ອງອັນແປດເກົ້າຄົນນີ້ແຫຼະ. ກະດານກໍລົງມາແລ້ວ. ກະດານ ໂອ້ ພໍດີງາມກະດານເນາະ. ຄັກອີ່ຫຼີບາດນີ້ ນີ້ແຫຼະ ຢາກໄດ້ຢູ່ພໍດີເລີຍ. ໂອເຄ ງາມຫຼາຍ. ມັນຊິເປັນຂອງພວກອັນໂຄງການພວກອັນນັ້ນ ພວກລັດ. ກະດານຂາວນີ້ເນາະ ນີ້ເຮົາມັກກະດານຂາວເດີ ມານີ້ເນາະ ເຂົາເອົາໄວ້ຢູ່ໂຕະ ຊິໃຫ້ເພິ່ນຕິດເລີຍ. ຢູ່ນີ້ບໍ່ເຮັດ? ເຮັດຢູ່ນີ້ແຫຼະ. ນີ້ ເອົາ ບາດນີ້ເຮົາຊິໃຫ້ທາງອັນໂຊເຟີລົດ ຫຼືວ່າທາງອ້າຍເພິ່ນຄິດໄລ່ລາຄາມາເລີຍ. ມັນມີຝາແຖບແດ່ເນາະ ຝາແຖບ 10 ແຜ່ນ ກະດານແຜ່ນໜຶ່ງ ພີ່ນ້ອງເອີຍ ໄລ່ອອກມາແລ້ວ ອັນລາຄາເທົ່າໃດ ລວມແລ້ວ? ກະດານນີ້ 1,250,000. 1,200,000 ເນາະ. ໂອເຄ ມັນແພງນຳຕົ້ນອັນນີ້ເນາະ ເພິ່ນເຮັດໄປນີ້ ເພາະວ່າມັນເປັນຂອງອັນ ເອົາມາແຕ່ຕ່າງປະເທດພຸ້ນເດ້ເນາະ. ແມ່ນ ສະເພາະກະດານນີ້ແພງນະພີ່ນ້ອງເອີຍ 1,200,000 ເນາະ. ແລະອັນນັ້ນເດ້ ຝາແຖບເດ້ ແຖບກະແຜ່ນລະ 80 ສ່ຳຢູ່ໃນ. ແລ້ວບັດນັ້ນກະແຜ່ນລະ 80 ແຜ່ນລະ 80 ແລ້ວຄ່ານັ້ນເດ້ສະ ແລ້ວແຕ່ຊິໃຫ້ ຄ່າລົດໂດຍສານເນາະ. ອັນນີ້ຄ່ານີ້ ອັນ ແລ້ວແຕ່ຊິເຫັນນ້ຳຈິດນ້ຳໃຈແບບນີ້ຊະ. ໂອ້ ຊ່ອຍກັນ ຕັ້ງຊ່ອຍນັກຮຽນບໍ່? ແມ່ນ ກະຄ່າລົດກະຊິໃຫ້ຢູ່ ເບິ່ງ 150,000 ບໍ່? ແລ້ວແຕ່ ໂອເຄເນາະ ມັນໄກເນາະ. ແມ່ນ ແຕ່ວ່າເຈົ້າບວກເຂົ້າກັນດູ ສອງອັນນີ້ ແຜ່ນລະ 80 ໄລ່ດູ ແຜ່ນລະ 80 800,000 800,000 ເນາະ. ແມ່ນ ເອີ ແປດ ສອງ ພໍດີ 2,000,000 ພໍດີ ພໍດີ 2,000,000 ເນາະ. 2,000,000 ກະຄ່າລົດ 150,000 ໄປ 2,000,000 150,000. ໂອເຄ ເອົາໄປນັ້ນເນາະ. ຝາແຖບອັນນ່າ 800,000 ເນາະ ໂຕນີ້ 1,200,000 ພີ່ນ້ອງເອີຍ ກະດານນີ້ 1,200,000 ກະພໍດີ 2,000,000 ລວມໃສ່ເຖິງຄ່າລົດໃຫ້ເພິ່ນ 150,000 ກະພໍດີອັນ ພໍດີ 2,150,000 ເນາະ. 2,150,000 ເນາະ. 2,150,000 ໃຫ້ລົດເພິ່ນ ໃຫ້ຄ່າລົດເພິ່ນ 150,000 ພີ່ນ້ອງເອີຍ ຫຼືວ່າແນວໃດ? ເຈົ້າຄິດວ່າແນວໃດ? ອັນນ່າ ຫຼືວ່າເສຍ ເບິ່ງ 150,000 ເພິ່ນກໍຕ້ອງອັນນ່າມາອີກພີ່ນ້ອງເອີຍ. ເບິ່ງເງິນກ່ອນເດີ ເຫັນໃຈເພິ່ນ ບາງເທື່ອກໍເບິ່ງກ່ອນພີ່ນ້ອງ ເພິ່ນກໍບໍ່ໄດ້ເວົ້າລາຄາເອົາ. ເຮັດຈັ່ງໃດລະບາດນີ້? ເບິ່ງເງິນກ່ອນວ່າມັນຊິພໍບໍ່? ຖ້າບໍ່ພໍ ວ່າຫຼາຍຊິໄດ້ຈົກເງິນເຈົ້າຂອງໃສ່ນັ້ນນີ້. ອ້າວ ພີ່ນ້ອງເນາະ ເຮົາກະນີ້ແຫຼະ ເຫັນໃຈທາງໂດຍສານເພິ່ນແດ່ ເພິ່ນ ຄ່າລົດມັນກະຊິ ຖ້າ 150,000 ນີ້ມັນບໍ່ໄດ້ດອກເນາະ ມັນໄກແດ່ເພິ່ນວ່າ ກະເພິ່ນກະຊິຂໍ 200,000 ພີ່ນ້ອງເອີຍເນາະ. ກະເຮົາພໍດີ ອັນນ່າ 2,200,000 ເນາະ. 2,200,000 ພີ່ນ້ອງເອີຍ. ນີ້ວິນ ບາງເທື່ອຫຼຸບເພິ່ນກໍບໍ່ດີພີ່ນ້ອງ ໃຊ້ນ້ຳມັນຄືກັນເນາະ ການຂົນສົ່ງ. ດຽວນີ້ຍັງຂຶ້ນ 20 ປາຍແລ້ວ. ຮະ? 20 ປາຍພັນແລ້ວດຽວນີ້. ນ້ຳມັນບໍ່? ແຕ່ເກົ່າຍັງວ່າ 18 19 ຂຶ້ນມາ 20 ປາຍ. ນ້ຳມັນລົດນີ້ບໍ່? ລິດໜຶ່ງ. ໂອ້ ລິດໜຶ່ງຊາວເທົ່າໃດແຫຼະ? 20,000 ປາຍ. ດຽວເຮົາຊິຈ່າຍເງິນໃຫ້ເພິ່ນກ່ອນພີ່ນ້ອງເນາະ. ແລກໆກໍເຮົາວ່າ ເຮົາກໍຄຳນວນແບບວ່າ ຖ້າມາຄິດເບິ່ງແລ້ວ ອັນນ່າ ອັນໄລຍະທາງກໍໄກແດ່ເພິ່ນວ່າ ກໍເລີຍວ່າຊິໄດ້ໃຫ້ເພິ່ນໃນລາຄາຄ່າລົດ 200,000 ເນາະພີ່ນ້ອງເນາະ. ເພາະວ່າຄ່າລົດເພິ່ນນີ້ ມັນມາເດີນທາງໄກເປັນເກືອບ 100 ກິໂລເນາະ ມາຮອດພີ້ເນາະ. ກັບມັນ 100 ປາຍ. 100 ປາຍບໍ່? 100 ປາຍເລີຍ. 100 ປາຍກິໂລໄປກັບເນາະ. ບໍ່ ມັນລວມກັນມັນຕົກເກືອບ 300. ເກືອບ 300 ເອີ ເກືອບ 300 ກິໂລ ໄປກັບ. ປາ ມັນໄກ. ອັນນີ້ນີ້ມັນກະ ມັນສົມຄວນແຫຼະພີ່ນ້ອງ ເພາະວ່າມັນເປັນ ອັນນ່າ ແຜ່ນກະດານຢ່າງດີເລີຍນີ້ 1,200,000 ແລະ ຕົວນັ້ນ 800,000 ເນາະ 800,000 ກັບພໍດີສອງອັນກັບຝາແຖບນີ້ ພໍດີ 2,000,000 ມາບວກໃສ່ອີກຄ່າລົດ 200,000 ກໍພໍດີເປັນ 2,200,000 ພີ່ນ້ອງເອີຍເນາະ. ເອົາ ໂອເຄ ເວລາຊິຈ່າຍໃຫ້ເພິ່ນເລີຍເນາະ. ເອົາ ໂອເຄ ດຽວຊິໃຫ້ເພິ່ນນັບເງິນເລີຍເນາະ ນັບເບິ່ງເດີ. ໂອເຄເນາະ ຂອບໃຈເດີ ຂອບໃຈ ຂອບໃຈຄືກັນເດີ. ຕັ້ງໃຈຮຽນເດີບັດນີ້ເດີ. ໂດຍ ນີ້ ຊິໄປໂຮງຮຽນເດີ. ນີ້ເດັກນ້ອຍເພິ່ນກໍ ນ້ອງໆເພິ່ນຊິຕັ້ງໃຈຮຽນຢູ່ດອກ ບາດນີ້ເຫັນເພິ່ນແບບວ່າມາຮຽນຄູ່ມື້ເລີຍພີ່ນ້ອງເອີຍ. ຂອບໃຈ ຂອບໃຈບໍ່ລະ. ໂດຍ ໂຊກດີເດີ ຂອບໃຈເຊັ່ນກັນເນາະພີ່ນ້ອງ. ອັນນີ້ກໍໃນງົບປະມານຂອງທາງເອື້ອຍເພິ່ນເນາະພີ່ນ້ອງເນາະ. ອັນນ່າ ຕອນແລກເວລາກໍໃຊ້ຈ່າຍໄປຢູ່ ອັນ ຊື້ປຶ້ມຊື້ສໍກໍ 1,050,000 ກີບເນາະ ແລ້ວກໍຕໍ່ມາກໍເວລາກໍໃຊ້ຈ່າຍໃນອັນ ຄ່ານ້ຳມົກນ້ຳມັນນັ້ນຂອງຄູພີ່ນ້ອງເນາະ ເພາະວ່າເງິນນີ້ເພິ່ນໃຫ້ມາຢູ່ 200 ໂດລາ ໃຫ້ຄ່ານ້ຳມົກນ້ຳມັນຄູກໍ 400,000 ແລ້ວກໍບວກໃສ່ໂຕນີ້ອີກ 2,200,000 ກໍພໍດີເປັນ 3,450,000 ບວກໃສ່ 2,200,000 ພີ່ນ້ອງເອີຍ ພໍດີເປັນນັ້ນ 3,650,000 ກີບ ພີ່ນ້ອງເອີຍເນາະ. ໂອເຄເນາະພີ່ນ້ອງເອີຍ ເງິນໃນເບື້ອງຕົ້ນເນາະ ມັນກໍຊິເຫຼືອຢູ່ ອັນນ່າ 600,000 ພີ່ນ້ອງເອີຍເນາະ. ທາງວາລາກະ ອັນ ໃຊ້ເງິນເພິ່ນໃນຈຳນວນທີ່ເພິ່ນຝາກມາເນາະ ກໍຖືວ່າເພິ່ນຝາກມາມອບໃຫ້ທາງຄູນຳແດ່ ແລ້ວກະມອບໃຫ້ມາຊື້ອຸປະກອນອັນນີ້ພີ່ນ້ອງເອີຍເນາະ ມາຊື້ອຸປະກອນອັນການຮຽນໃຫ້ນ້ອງໆເພິ່ນເນາະ. ກໍເປັນປຶ້ມເປັນສໍເປັນອີ່ຫຍັງຫັ້ນແຫຼະ ລວມກັນເບິດແລ້ວພີ່ນ້ອງເອີຍ ມັນຖືກຢູ່ 3 ລ້ານກວ່າພີ່ນ້ອງເອີຍ 3,600,000 ເນາະ 650,000 ພີ່ນ້ອງເອີຍເນາະ. ແຕ່ວ່າເງິນນະ 4,250,000 ພີ່ນ້ອງ ເພາະວ່າເພິ່ນກໍໄດ້ຫັກຄ່າອັນທຳນຽມເນາະ ຄ່າໂອນ ໂອນສອງຕໍ່ເນາະພີ່ນ້ອງ ສອງຕໍ່ສາມຕໍ່ ເພິ່ນກໍເລີຍຫັກ ອັນນ່າ ໄປຢູ່ ອັນ 50,000 ພີ່ນ້ອງເອີຍເນາະ. ເອົາ ໂອເຄ ໃນສ່ວນເງິນທີ່ເຫຼືອ ວາລາກໍຊິໄດ້ເອົາໄວ້ຊື້ໂຕະຕັ່ງ ແຕ່ວ່າບໍ່ຮູ້ວ່າມັນຊິພໍຫຼືບໍ່ພີ່ນ້ອງເນາະ. ແຕ່ວ່າໂຕະຕັ່ງນີ້ຄືຊິບໍ່ພໍພີ່ນ້ອງ ຊຸດໂຕະຊຸດຕັ່ງນີ້ມັນລາຄາເປັນລ້ານເນາະພີ່ນ້ອງເນາະ ລ້ານສອງລ້ານ. ແຕ່ວ່າເຮົາກໍຊິເຮັດໂຕະຕັ່ງໃນຈຳເປັນກ່ອນເນາະ ຊົ່ວຄາວກ່ອນເນາະພີ່ນ້ອງເນາະ. ເຮົາກໍຊິເຮັດໃຫ້ນ້ອງໆເພິ່ນຊົ່ວຄາວກ່ອນເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະນີ້ແຫຼະ ຊິມາຕິດຕາມເບິ່ງອັນນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍ. ນີ້ ເພິ່ນກະຫຼັງຈາກໄດ້ອັນກະດອກກະດານມາແຫຼະ ນີ້ກະດານກະສີຂາວຢ່າງດີ. ເອົາອອກມາເບິ່ງດູຫາ ກະດານ ວິລລີ ວິລລີ ຍໍ ຂຶ້ນໄປຍໍດູຫາ. ບໍ່ ຖອດອອກຈາກອັນນີ້ມັນດູ ຂຶ້ນເທິງດູຫາ. ເອີ ກະດານຂາວພໍດີເລີຍ ຂຽນເຟີດ ນີ້ ອັນນີ້ ສີດຳ ນີ້ ເອີ ນີ້ພີ່ນ້ອງເອີຍ ແພງກະດານລຸ້ນນີ້ພີ່ນ້ອງເອີຍ. ອໍ ນີ້ໄມ້ບັນທັດກໍມີອີກນີ້. ໂອ້ ຄັກເລີຍນີ້ ນີ້ເນາະ ໄມ້ບັນທັດ. ດຽວເຮົາຊິຕິດຕັ້ງເລີຍເດ້ມື້ນີ້ເນາະ. ໃຊ້ມິກເຟີດບໍ່ມີເນາະ ເມຈິເນາະ ເມຈິເພິ່ນບໍ່ແຖມໃຫ້. ເອົາເຂົ້າກ່ອງເອົາໄວ້ ມັນຊິແຕກ. ບັດນີ້ເຮົາຊິເຮັດໂຮງຮຽນໄດ້ບັດນີ້ເນາະ. ເອົາ ໂອເຄ ໂອເຄ ດຽວເຮົາຈະໃຫ້ ອັນນ່າ ເອົາລົງ ເອົາລົງ ເອົາລົງກ່ອງໄວ້ຄືເກົ່າ. ເອົາມາເບິ່ງນະ ເອົາ ພີ່ນ້ອງເອີຍເນາະ ກະຊິໃຫ້ທາງອັນນ້ອງລິນດາເດີ ແລ້ວກະອັນນ້ອງພອນ ນ້ອງອັນວິລລີ ນ້ອງນ້ອຍ ອັນນ່າ ອັນຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ພີ່ນ້ອງເອີຍ. ມື້ນີ້ກໍມີຝາແຖບອີ່ຫຍັງມາລົງ ແລ້ວກະມີກະດານເດີ. ເອົາ ດີໃຈຢູ່ບໍ່ບາດນີ້? ດີໃຈ. ໂຮງຮຽນເຮົາກໍຊິໄດ້ອັນມີຝາແຖບ ມີກະດານ ມີຫຍັງອັນດີຂຶ້ນເນາະ. ຂາດແຕ່ໂຕະພີ່ນ້ອງເອີຍ ໂຕະກໍເງິນຜູ້ໃຫຍ່ເພິ່ນຝາກມາກໍມັນບໍ່ຄົບໂຕະ. ແລກໆກໍຄິດວ່າອັນມັນຊິຖືກເນາະ ແຕ່ອັນກະດານຄິດວ່າມັນຊິຖືກເນາະ ຄິດວ່າຝາແຖບມັນຊິຖືກ ມັນກໍແພງພີ່ນ້ອງເອີຍ. ຝາແຖບແຜ່ນລະ 80,000 ແລ້ວກໍກະດານນີ້ມັນຖືກຢູ່ລ້ານສອງ ແພງເກີນໄປເນາະ ແພງແຮງອີ່ຫຼີຫຼໍ. ກໍເລີຍວ່າ ອັນນັ້ນລະພີ່ນ້ອງເອີຍ ກໍເລີຍວ່າຊິໃຫ້ເພິ່ນພາກັນເຮັດມື້ນີ້ເນາະ ຊ່ອຍກັນເດີມື້ນີ້ເດີ ຊ່ອຍກັນເຮັດໂຮງຮຽນເນາະ. ໂດຍ. ເຮົາກໍຊິຫາໄມ້ເສດເທົ່ານີ້ລະມາເຮັດ ແລ້ວກໍຕອກຝາແຖບຂຶ້ນເນາະ. ໂດຍ. ເງິນສ່ວນໜຶ່ງວາລາກໍຊິໄປຊື້ຕະປູພີ່ນ້ອງເອີຍ ເອົາມາຕອກກັບຝາແຖບເນາະ ແລ້ວກໍຕອກອັນກະດານ ຫຼືວ່າຊິຊື້ໄມ້ອັນເອົາມາເຮັດຢູ່ນີ້ແຫຼະ. ບາງເທື່ອກໍຊິເກັບໄມ້ເສດຕົວໃດທີ່ມັນບໍ່ນະ ເອົາມາເຮັດເນາະ ເອົາມາເຮັດໂຮງຮຽນໃຫ້ມັນແລ້ວຊະ ເພາະວ່ານາຍຄູຊິມາມື້ນີ້ແຫຼະ ບາດນີ້ຄູຊິມາສອນເດີ. ໂດຍ. ມາເລີ່ມ ແຕ່ວ່າເຮົາກໍຊິເຮັດໃຫ້ມັນເປັນລະບຽບພີ່ນ້ອງ ເຮັດດີໆເລີຍເນາະ ແລ້ວກໍສາມາດເຂົ້າອອກໄດ້ເລີຍປະຕູເນາະ. ເອົາ ອັນເວົ້າດັງໆດູ ດີໃຈບໍ່? ດີໃຈ. ເອີ ບາດຊີ້ແຫຼະ ພ້ອມຮຽນແລ້ວບໍ່ບາດນີ້? ໂດຍ ພ້ອມ ມີແຕ່ຖ້າຄູ ຖ້າຄູຢ່າງດຽວບາດນີ້ເນາະ. ໂດຍ. ໂອເຄ ເອົາ ຂອບຄຸນຂອບຄຸນເພິ່ນເດີ ທາງອັນເອື້ອຍ ຊິເອື້ອຍຈາກອາເມລິກາ ທີ່ເພິ່ນຝາກເງິນມານີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ຂອບຄຸນເດີ ວິລລີ ຜູ້ໃຫຍ່ ທາງ ອາເມລິກາ ອາເມລິກາເດີ ຊ່ວຍເຫຼືອລູກຫຼານ ທີ່ຊ່ວຍເຫຼືອລູກຫຼານ ກໍຕ້ອງຂອບໃຈຫຼາຍໆເດີ ກະໃຫ້ຂໍຢູ່ດີມີແຮງເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ກະໃຫ້ລ່ຳໃຫ້ລວຍ ຫາ ຫາເງິນຫາຄຳກະໃຫ້ງ່າຍເດີ ໂອ້ ເວົ້າ ເອົາປອນເວົ້ານຳ ເອົາເວົ້າກ່ອນ ເອົາເວົ້າໂລດ ເວົ້າໂລດ ເອົາເວົ້າອີກ ກໍຂອບມຸກຂອບໃຈຫຼາຍໆເດີ ທາງເອື້ອຍຢູ່ທາງອາເມລິກາເດີ ໂດຍ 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 ກໍເນາະ ຂອບມຸກຂອບຄຸນຫຼາຍໆທີ່ຊ່ວຍລູກຫຼານນະ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຄວາມໄຂ້ ໂດຍ ທີນີ້ນະ ອັນນີ້ໄປ ໂອເຄ ເອົາ ເທົ່ານີ້ແຫຼະເນາະ ໂດຍ ນ້ອງໆເພິ່ນກະ ສາທຸ ໃຫ້ລ່ຳໃຫ້ລວຍເດີ ສາທຸ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ສາທຸ ຊ່ວຍລູກຊ່ວຍຫຼານກໍຕ້ອງດີໃຈຫຼາຍໆ ສາ ສາທຸ ສາທຸ ເອົາ ໂອເຄ ບັດນີ້ຕຽມເດີ ຕຽມອັນ ເຮັດອັນນີ້ຕໍ່ໄປ ແກະອັນນັ້ນອອກ ແກະຝານັ້ນອອກໄປ ເບິ່ງ ແກະອອກມານີ້ ເບິ່ງ ຂຶ້ນໄປແກະດູ ນ້ອງພອນ ບິລລີ ຂຶ້ນໄປແກະດູຫາ ນີ້ ຕົວນີ້ ດຽວຊິພາເຮັດອັນນ່າຕໍ່ໄປ ພີ່ນ້ອງ ຊິພາຫາຜູ້ໃຫຍ່ເພິ່ນ ອັນ ເອົາມາເຮັດອັນໂຮງຮຽນບັດນີ້ ຊິໄປຫາຕັດໄມ້ ໄປຫາຕັດເອົາໄມ້ເນາະ ໄປຕັດເອົາໄມ້ມາເຮັດອັນນີ້ມັນ ເພາະວ່າງົບເຮົາບໍ່ພໍ ເຮົາກໍຊິຕັດເອົາໄມ້ເອົາມາເຮັດເສົາອັນນີ້ມັນເນາະ ນີ້ຂຶ້ນອັນນີ້ນະ ຕະປູມາອີກມື້ນີ້ພີ່ນ້ອງເອີຍ ເສັດໂຮງຮຽນແລ້ວ ແລ້ວກະມື້ອື່ນເນາະພີ່ນ້ອງເອີຍ ເວລາກະຊິໄດ້ອັນເດີນທາງກັບບ້ານກ່ອນເນາະ ເດີນທາງອັນ ເພາະວ່າມີວຽກດ່ວນທາງບ້ານເນາະ ທາງອັນແມ່ເພິ່ນບໍ່ສະບາຍພີ່ນ້ອງເອີຍ ທາງວາລາກໍໄດ້ ວາລາຊິພາແມ່ໄປຫາໝໍພີ່ນ້ອງເອີຍ ຊິເຂົ້າໃນເມືອງເນາະ ແລ້ວກະຊິພາເພິ່ນໄປອັນຂູດຕາ ເພາະວ່າເພິ່ນເຈັບຕາມາຫຼາຍມື້ແລ້ວພີ່ນ້ອງເອີຍເນາະ ຊິພາເພິ່ນໄປລອກຕາເນາະ ທາງວາລາກໍຕ້ອງ ອັນນ່າ ຂອບບຸນຂອບຄຸນຜູ້ໃຫຍ່ເນາະ ອັນທີ່ໃຫ້ໂອກາດເນາະ ຄືທາງອັນແມ່ວາລາ ເພິ່ນເຈັບຕາ ແລ້ວກະທາງອັນເອື້ອຍອ້າຍເພິ່ນຈາກທາງອັນອາເມລິກາແຫຼະພີ່ນ້ອງເນາະ ແຕ່ເພິ່ນບໍ່ອອກຊື່ອອກສຽງອອກນາມເນາະ ເອື້ອຍອ້າຍທີ່ເພິ່ນຊ່ອຍເຄສນ້ອງໄກ່ທອງພີ່ນ້ອງ ເພິ່ນກະອອກເງິນຄ່າຮັກສາອັນປົວຕາໃຫ້ທາງແມ່ວາລາ ຊິໄປເບິ່ງວ່າເພິ່ນຊິຂູດຕາບໍ່ ຫຼືວ່າຊິລອກຕາເນາະພີ່ນ້ອງ ເຮົາກໍຍັງອັນບໍ່ຮູ້ ເຮົາຊິໃຫ້ໝໍເພິ່ນວິໄຈວ່າມັນຂູດຕາໄດ້ບໍ່ ຫຼືວ່າມັນສາມາດລອກຕາ ຫຼືວ່າຊິໃສ່ເລນເອົາພີ່ນ້ອງເອີຍເນາະ ໃຜທີ່ພໍຮູ້ກ່ຽວກັບຕາເນາະພີ່ນ້ອງ ໃຜເຄີຍເປັນມາກ່ອນ ຫຼືວ່າແນວໃດກະແນະນຳໃຫ້ວາລາເດີ ຍັງບໍ່ເຄີຍຮູ້ພີ່ນ້ອງເອີຍ ຊິພາແມ່ເພິ່ນໄປເນາະ ແມ່ເພິ່ນກະອາຍຸ 70 ກວ່າແລ້ວພີ່ນ້ອງເນາະ ຕາເພິ່ນກະເລີ່ມອັນນ່າມົວ ເຈັບຕາ ແນມບໍ່ເຫັນແລ້ວພີ່ນ້ອງເອີຍ ຄືວ່າມອງບໍ່ເຫັນທາງແລ້ວ ວາລາກະຊິໄດ້ພັກງານຊ່ວຍເຫຼືອນີ້ແຫຼະພີ່ນ້ອງ ກະຊິໄດ້ໄປພາແມ່ໄປຫາໝໍກ່ອນພີ່ນ້ອງເອີຍນະ ມື້ອື່ນກະປະມານຕອນບ່າຍໆ ກໍແຫຼະ ຊິໄດ້ເດີນທາງກັບພີ່ນ້ອງເອີຍ ກະມື້ວັນພຸດ ກໍຊິໄດ້ພາໄປເຂົ້າໂຮງໝໍພຸ້ນແຫຼະ ຢູ່ທາງສະຫວັນພຸ້ນແຫຼະ ໄກເຕີບພີ່ນ້ອງເອີຍ ຈາກນີ້ໄປກໍໄດ້ ແຕ່ຈາກນີ້ໄປບ້ານວາລາກໍໄກຄືກັນພີ່ນ້ອງເອີຍ ຄອນສະຫວັນເນາະ ຢູ່ທາງແກ້ງກອງເມືອງຈຳພອນພຸ້ນແຫຼະພີ່ນ້ອງ ເອົາ ຈັ່ງໃດກໍຢ່າພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ຄືເກົ່ານີ້ເດີພີ່ນ້ອງເອີຍເນາະ ທາງວາລາກໍຊິເຮັດພາລະກິດນີ້ໃຫ້ມັນແລ້ວກ່ອນ ພໍໃຫ້ນ້ອງໆເພິ່ນມີໂຮງຮຽນເນາະ ມີໂຮງຮຽນຢູ່ ຈັ່ງຊິໄດ້ອັນໄປວຽກອັນສ່ວນຕົວພີ່ນ້ອງເອີຍເນາະ ເອົ້າ ກະຊິໄດ້ອັນເຮັດໂຮງຮຽນຕໍ່ຄລິບໜ້າພີ່ນ້ອງເອີຍ ເຮັດໂຮງຮຽນໃຫ້ນ້ອງໆເພິ່ນຕໍ່ເນາະ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ພໍ້ກັນໃໝ່ເນາະ ບາຍບາຍ.